ສະບາຍດີນ້ອງແອນນາ. ໂດຍ ຈັກຫຍັງອັນນີ້? ໂດຍ ຈັກໄມ້ຫຍັງ? ໄມ້ປີ້ງ. ເຮັດໄມ້ປີ້ງ. ໄມ້ປີ້ງໄວ້ ເຮັດໄມ້ປີ້ງໄວ້. ໂອ້ ປີ້ງປາ. ປີ້ງປາ. ໂອ້ຍ ເອົາ ດຽວບອກຊ່າງວັນມາຕົກປາຢູ່ວ່າ ຖ້າວ່າເລີກການຫັ້ນນະ ເລີກວຽກ. ໄດ້ຫຍັງກິນແລງນ້ອງແອນນາ? ກິນຫອຍ. ກິນຫອຍ. ເອື້ອຍເອົາມາໃຫ້. ອໍ ອ່ອມຫອຍບໍ່? ຫອຍຈູບ. ຫອຍຈູບ ໂດຍ. ສະບາຍດີແມ່ເຖົ້າ. ສະບາຍດີ. ເຮົາໄປຫາຢູ່ເຮືອນວ່າເຈົ້າບໍ່ສະບາຍ. ເຈັບແອວ ໃຫ້ນ້ອງວງມາສົ່ງແຕ່ທ່ຽງພຸ້ນບໍ່ແມ່ເຖົ້າ? ບ່າຍໂມງ. ແຕ່ບ່າຍໂມງພຸ້ນ. ໂອ້ ຕັດຟືນບໍ່ແລ້ວຊ້ຳ. ໂດຍ ເມື່ອຍບໍ່ດຽວນີ້? ມີເມື່ອຍ ເມື່ອຍ. ເມື່ອຍຫາບໍ່ເມື່ອຍ? ບໍ່ ຫາເຈັບແອວ. ເຈັບແອວ. ໄປກູຊິເມື່ອຍແລ້ວ. ໂດຍ. ເມື່ອກິນຢາກ່ອນ ກູເຈັບແອວ ມີຫົນໄດ້ກໍຊ່ວຍແດ່ຫົນຄື ຢາຫາກິນແລ້ວ. ກິນແລ້ວ ມາກິນແລ້ວ. ກິນຢາໃສ່ແລ້ວເປັນຈັ່ງໃດແມ່ເຖົ້າ? ໄຄແດ່ບໍ່ ຫຼືຫຍັງ? ໄຄແດ່. ໄຄແດ່. ກິນກໍພໍທຸເລົາແຫຼະ. ບັດ ບໍ່ແມ່ນ ແມ່ນ ຢາລະງັບຊື່ໆບໍ່ຈັກ. ກໍແມ່ນ ລະງັບຊື່ໆນີ້. ອໍ ສີ່ຫ້າມື້ມັນກໍເຈັບອີກຄັດ. ໂດຍ. ບັດເຮົາກິນໄປ ໄປແດ່ໄປ. ໂດຍ. ອ້າວ ວ່າຊ່າງເພິ່ນວ່າແມ່ເຖົ້າເມືອແລ້ວ ເພິ່ນບໍ່ສະບາຍວ່າເຈັບແອວ. ເພິ່ນຕິດບົວງາມມາເດ້ເຮືອນເຈົ້າ ໃກ້ເດ້ແມ່ເຖົ້າ. ຕິດບົວແລ້ວບໍ່? ແມ່ນ ຕິດດ້ານໜຶ່ງແລ້ວແຫຼະ ເຫຼືອດ້ານໜຶ່ງກໍແລ້ວແລ້ວນີ້ ເຮົາມາແລ້ວ ຍັງເຫຼືອແຕ່ດ້ານໜ້າ. ດ້ານໜ້າແທ້. ແມ່ນ ມື້ອື່ນໜ້າຈະແລ້ວมั้ງດ້ານໜ້າ. ແລ້ວ ມື້ອື່ນຈະແລ້ວຢູ່. ໂດຍ. ໄດ້ຫຍັງກິນແລງແມ່ເຖົ້າ? ກິນແລງມີໝີ່ເວີຍ ຕົ້ມຫອຍນັ້ນໄວ້ກະ ມັນຫຼາຍມື້ແລ້ວ ມັນຈະເນົ່າແລ້ວ. ອໍ ຈັກບູດແລ້ວແມ່ນບໍ່? ເປັນຈະກິນເດີ້ແມ່ເຈົ້າ. ອໍ ໃຜແກ່ຟືນມາໃຫ້ແມ່ເຖົ້າ? ບ່າວນັ້ນ. ໄດ້ຈັກລົດແມ່ເຖົ້າ? ສອງ. ສອງລົດ. ອໍ ຈະຕື່ມອີກເນາະ. ລົດເທົ່າໃດ ອັນຈ້າງເຂົາແກ່ມາໃຫ້? ໂອ້ ລົດແສນຊາວລະ. ຄ່າລົດອີກບໍ່? ຄ່າລົດກໍຊາວ ຄ່າລົດກໍຊາວ. ແສນສີ່. ແສນສີ່. ສອງລົດນັ້ນໃດ໋? ສອງລົດນັ້ນກໍສອງແສນສີ່. ສ່ຳຊື້ໄມ້ເນາະ. ຊື້ ກວ່າຊື້ໄມ້ເດ້. ສ່ຳຊື້ໄມ້. ບໍ່ລອດເພິ່ນຈະຈັດ ເພິ່ນຈະແກ່ມາ. ອໍ ຄ່າລົດໃຫ້ບຸນເພິ່ນເອົາຊາວໜຶ່ງ. ສ່ຳຊື້ໄມ້ເດ້ແມ່ເຖົ້າເອີຍ. ສ່ຳຊື້. ຈັກຊິໄດ້ກຳໄລຫຼືບໍ່? ໄດ້ກໍໄດ້ໜ້ອຍໜຶ່ງ. ອາກາດກໍເລີ່ມເຢັນລະ ມາຊຸດນີ້ແຮງໄມ້ໃຫຍ່ໆເນາະ. ໄມ້ໃຫຍ່ຢູ່ໃດ໋. ໄມ້ກະຖາງໃຫຍ່. ເພິ່ນເຮັດໄມ້ປີ້ງ ໂອ້ ຖ່ານ ໄດ້ປາກ່ອນ ມື້ໃດສີດເບັດໄດ້ປາກ່ອນ. ອັນນັ້ນໜ້າໄດ້ມື້ເຊົ້ານີ້ ບ່າວຕຶງໄດ້. ແມ່ນ ເຊົ້ານີ້ຕອນທ່ຽງ ໄດ້ປາປາກ ກໍເລີຍລູກເພິ່ນມາ ກໍເລີຍເຮັດສູ່ລູກເພິ່ນກິນ. ຄັນເຮົາໄດ້ຄະແນນ ພໍໄດ້ແບ່ງມາໃຫ້ເຈົ້າ. ໃຫຍ່ເດ້ ນ້ອງບໍ່ແອໄດ໋. ແມ່ນ ໂຕສ່ຳເກືອບໂລນະ ສອງໂຕໂລປາຍ. ໄດ້ສອງບໍ່? ໄດ້ສາມໂຕ. ໄດ້ສາມ ລາບແຄ່ໄດ້ລາບເຍອະ ແຄ່ໄດ້ປາ ລາບບໍ່ແມ່ເຖົ້າ? ລາບ ລາບ. ນຶກວ່າຂີ້ຕຸ່ນບໍ່ມາສີດເບັດບໍ່ວະ ພວກມັນແດດນີ້. ຄັນປ້າມາກໍບອກແມ່ເຖົ້າ ບອກຂີ້ຕຸ່ນມາແດ່ເດີ ມາສີດເບັດເດີ ເຮືອນໃກ້ຊິແລ້ວລະ ມາທຳຄວາມສະອາດສີນຳເພິ່ນ ເກັບສີນຳເພິ່ນ. ຜັກເຈົ້າກໍງາມເດ້ ຜັກເນາະ. ງາມມາແລ້ວ ພໍຊິລາບຊິແກງແລ້ວ. ເຮົາກໍຊິເກັບຂີ້ຫີນເອົາແຫຼະ ເຫັນຜັກກັນລາຕີນງາມຢູ່ ເຫັນເອົາລົງ. ພໍດີເຮົາຖາງຫຍ້າແລ້ວນະ ຈູດແລ້ວກໍເອົາຫີນຂັ້ນໆແຫຼະ ເອົາຫີນຂັ້ນໆແຫຼະ ຊິເອົາຂີ້ດິນນຳໝູ່ນະໃສ່. ກໍຊິຂັ້ນນັ້ນ ຝົນຕົກແລ້ວ ບໍ່ແມ່ນຝົນຕົກຢູ່ ມັນກໍໄຫຼໄປ. ອໍ ແລ້ວອີດີຈີບໍ່ເອົາດິນບລັອກມາເຮັດ ເອົາດິນບລັອກມາຂັງ. ໂດຍ ເອົາດິນມາເຊີ ໂດຍ ແຕ່ນີ້ມັນໄຫຼໄປນີ້ແລ້ວ ເຈົ້າຮູ້ກະດອນ. ໂດຍ. ເບັດຂີ້ຕຸ່ນຍັງຢູ່ເທິງຫຼັງຄາຢູ່ ໄມ້ໄຜ່. ໜໍ່ໄມ້ກໍຄືຊິໝົດແລ້ວແມ່ນບໍ່ແອນນາ? ແໜງໜໍ່ໄມ້ກໍບໍ່ຢາກມີແລ້ວເນາະ. ແໜງນ້ອຍຍັງຢູ່ບໍ່? ອໍ ມື້ໃດຊິກອງຟືນ? ຊິເອົາໄມ້ໃຫຍ່ຂຶ້ນໃຫ້ ມື້ໃດກອງຟືນເດີ. ບໍ່ຕ້ອງຍົກເດີແມ່ເຖົ້າເດີ. ມື້ໃດຊິກອງຟືນແລ້ວເຈົ້າບອກ. ເຈົ້າຍົກບໍ່ໄດ້ເດ້ຫັ້ນ ເຈັບແອວເດ້. ໃຫ້ລູກໃຫ້ຫຼານຍົກຂຶ້ນໃຫ້. ຢ້ານມັນແບກໄມ້ໄດ້ອອກຫວ່ານນີ້ແຫຼະ. ນັ້ນແຫຼະ ເຈົ້າເຮັດໜັກເດ້. ບໍ່ແພ້ແຮງນັ້ນເຈັບແອວບັດ. ເມື່ອຍຫັ້ນບໍ່ເມື່ອຍ ພໍແຕ່ເຈັບແອວ. ຢາກໍຢາລະງັບຊື່ໆບໍ່? ເປັນຢາຊຸມ. ຢາຊຸມແມ່ ນ. ນັ້ນແຫຼະ ກິນຫຼາຍກໍແພ້ໝາກໄຂ່ຫຼັງນີ້ແມ່ເຖົ້າ. ຫຍັງວະ ກິນຫຍັງນະ ມັນຄືໄປທິດໜຶ່ງ ກິນເທື່ອໜຶ່ງ. ອໍ ອັນນີ້ແມ່ໄດ້ກິນຄູ່ມື້ ກິນມັນຢາເຈັບກໍຢາ. ອໍ ຖ້າເຈັບແລ້ວຈຶ່ງກິນ. ແຮງໄດ໋ ມັນເປັນຢາທີ່ວ່າ ຢາຊຸມນັ້ນຊີວິດ. ນັ້ນແຫຼະ ບັງຄັບໃຫ້ມັນຫາຍປວດໄວຫັ້ນນະ. ໃຫ້ກິນເຂົ້າໄປກໍ 2-3 ນາທີນີ້ກໍເຫັນຜົນແລ້ວ ກໍພໍທຸເລົາຫາຍໄປແດ່. ພໍທຸເລົາຫາຍໄປແດ່ ໄປ ກັນມີກິນແຫຼະ ເປັນເຮົາຢາກິນ. ເອົາລອງເບິ່ງ ຢາໄປ ມີໄດ້ໄປມີໄດ້ໂລດ. ໂດຍ ໄປມີໄດ້ໂລດ. ນ້ອງທົງກາຍໄປກັບນ້ອງສາແລ້ວວ່າ ຖາມພໍ່ເຖົ້າຄູນໂທຫາຢູ່ບໍ່? ໂທຢູ່ວ່າ ໃກ້ຊິໄດ້ມາແລ້ວແລ້ວ. ເຂົ້າກັນແລ້ວ. ທິດນີ້ກໍແລ້ວດອກ ເພິ່ນເວົ້າ. ອໍ ໂດຍ ເພິ່ນມັກຫາກິນຫັ້ນນະ. ຈັກໄປໃສ່ ພາເພິ່ນມາໃສ່ ອັນ ເອົາໜູເອົາຫຍັງຢູ່ໃນໄຮ່ນາ. ເອົາແຮ້ວໃສ່ເອົາ. ແຮ້ວ ມັນຄືແຮ້ວ. ລາວໃສ່ເປັນຢູ່. ເປັນ. ລາວເຮັດແຮ້ວໃສ່ໜູໃນໄຮ່ນາ. ໜູໄຮ່ນາ ຄັນນາ. ໂດຍ. ເຂົ້າອີແລມື້ແລ້ວບໍ່ເຈົ້າໄປ? ຍັງ. ຍັງບໍ່? ຈັກໜ້ອຍກໍເມືອແລ້ວ. ໃຫ້ອັນ ເຂົາຕັດໄມ້ຢູ່ຫັ້ນໃດ ອີແລ. ບໍ່ ຕັດໄມ້ໃນໃສ? ຈົນຕະເດດນີ້ແຫຼະ. ບໍ່ແລະ ເຂົາອັນເມືອ ເມືອແລ້ວບໍ່? ເມືອເຮືອນເຈົ້າບໍ່ແລະ ເຂົາເກັບສີຢູ່. ຂົາທຳຄວາມສະອາດຢູ່. ສ້າງວັນ ຈັກໜ້ອຍກໍເລີກແລ້ວນີ້ 4 ໂມງ. ເອີ ຈັກໜ້ອຍເຂົາກໍເລີກ ເລີກແລ້ວ ຄ່ຳແລ້ວ ແລ້ວແລ້ວເດ້ ຊ່າງປຽງກໍແລ້ວ ມີແຕ່ນ້ອງພູວົງເອົາລົດໃຫ້ຊ່າງປຽງໄປຊື້ຂອງກິນນັ້ນແຫຼະ ເອົາໄວ້ແລ້ວເຂົາກໍມາ. ເຂົາວ່າຊິອອກມາສີດເບັດວ່າ ແລ້ວມາສີດໂລດວ່າ ຊ່ວງນີ້ປາຍັງກິນຢູ່ ປາໄດ້ປາຫຍັງກໍເອົາໄປກິນໂລດ. ແບ່ງກັນກິນແມ່ເຖົ້າ. ໄປ ດຽວຊິມາສີດເບັດ. ແອນນາກໍສີດບໍ່ເປັນບໍ່ແອນນາ? ບໍ່ລອງສີດເບິ່ງບໍ່? ໜ້າແຮງເປັນແມ່ເຖົ້າ. ລອງເບິ່ງ ຖ້າມັນຈຸ່ມແລ້ວກໍດຶງຂຶ້ນ. ແມ່ເຖົ້າລອງເບິ່ງ. ຮະ? ຢ້ານຂີ້ກະເດືອນ. ຂີ້ກະເດືອນໃຫ້ແມ່ເຖົ້າແລ້ວໃສ່ໃຫ້. ຄັນບໍ່ເຫັນປອມມັນ ເຈົ້າກໍດຶງຂຶ້ນ. ບາງເທື່ອມານໄດ້ໄປນັ່ງໃນຕູບຫັ້ນ. ປ້ອນແລ້ວກໍປ້ອນມັນກໍມີຈົມຈິກ ດຶງຈິກເທີໂລດ ມັນເອົາຫຶງມັນກໍຮ້ອນໄດ້. ບໍ່? ແມ່ເຖົ້າໜ້າຈະສີດເປັນຢູ່ ແມ່ເຖົ້າກະ. ໂອ້ ດ້ວງຄູນບໍ່? ດ້ວງຄູນໃນຕູບຫັ້ນລະ ວາງໄວ້ໃນຕູບຫັ້ນເດ້ແມ່ເຖົ້າ. ເຖົ້າອີກທີກໍຍັງເອົາດົງນັ້ນຍັງໄດ້ດົງຄູນ. ໂດຍ ລອງເບິ່ງ. ຟາດ ຟາດຈະມີຕໍ່ຈະຄື ບໍ່ຍອມເພິ່ນຢືມຢູ່ນີ້. ອ້າວ ໂດຍ ຕໍ່ໄປຕ້ອງໄດ້ຮຽນຂັບລົດເດີ ພໍ່ແມ່ FC ເພິ່ນຖາມ ເຂົາຈະໝ່ຳສອນນັ້ນນ້ອງແອນນາເພິ່ນແດ່ ຄ່ອຍໆຕອດໆໄປຫັ້ນນະນ້ອງແອນນາ. ຄັນເຈົ້າຊ້ອນບໍ່ໄດ້ ເຈົ້າກໍຂີ່ຜູ້ດຽວເຈົ້າ ແມ່ເຖົ້າອ້າຍກໍໄປສົ່ງ ໄຄກວ່າຍ່າງໄດ໋ ໄດ້ລົດຂີ່ແຫຼະ. ບາງເທື່ອຕຸ່ນເມືອຢູ່ນຳປ້າພັດ ລົດກໍຍັງຢູ່ນີ້ ພໍໄດ້ໄປຊື້. ແມ່ເຖົ້າຢາກກາເຟນົມເດ້ ເຈົ້າມັກຊື້ກາເຟນົມ. ຂີ່ຕອດໆໄປຊື້ ຮຽນເດີບັດນີ້ເດີ ຮຽນເບິ່ງ ຮຽນກໍເປັນຢູ່ດອກ. ນ້ອງແອນນາເພິ່ນກໍຍິ້ມຮຽນລົດ ໄດ້ຢູ່ດອກ. ເພິ່ນຂີ່ລົດຖີບກໍເປັນແມ່ນບໍ່ແມ່ເຖົ້າ? ແຕ່ເກົ່າຫາເປັນແມ່ນບໍ່? ແຕ່ເກົ່າເປັນຢູ່. ແນ່ ຂີ່ລົດຖີບເປັນ ລົດຈັກກໍເປັນ ເປັນຢູ່ດອກ. ຫາແນມເບິ່ງ ຄ່ອຍໆຕອດໆໆໄປ ມື້ລະໜ້ອຍຫັ້ນນະ ຕອດໃນເຕົາຖ່ານນີ້ແຫຼະ ຂີ່ໄປຮອດມຸມເຮືອນເຮົາ ແລ້ວກໍຂີ່ມາ ຂີ່ໄປຂີ່ມາ ກະວ່າມັນຄ່ອງ ກໍຂີ່ໄປດິນໃໝ່ແລ້ວ. ບາງເທື່ອຢາກໄປຊື້ເຄື່ອງຊື້ຂອງເດ້ ໄປຢູ່ດິນໃໝ່ພັດຊິຍ່າງໄປຊື້ຢູ່ບ້ານທາດກໍໄກເຕີບແມ່ເຖົ້າ. ໄກ ເພື່ອຊິຮອດຮ້ານ ເພື່ອຊິຮອດ. ອັນນີ້ຂີ່ລົດຈັກ ເຮົາຕ້ອງຮຽນ ທຸກຢ່າງກໍຕ້ອງຮຽນເບິດແຫຼະ. ຄັນແມ່ເຖົ້າແຂງແຮງຍັງຮຽນໄດ້ແມ່ເຖົ້າ ເນາະແມ່ເຖົ້າ. ຄັນຮຽນແບບສາມລໍ້ນີ້ໄດ້ຢູ່ເນາະແມ່ເຖົ້າ. ແມ່ນ ຂ້ອຍຊິເຮັດຍັງແຮງຢູ່ ໂອ້ ເວັນເດີ. ນີ້ແມ່ເຖົ້າມື້ນີ້ ຫຍອກໆແມ່ເຖົ້າ ເພາະເພິ່ນຄາຍຄຽດ ເພາະເພິ່ນມີເຫື່ອມີແຮງ ສ່ຳລູກສ່ຳຫຼານຜູ້ໜຶ່ງແຫຼະ ມາຢ້ຽມມາຢາມແມ່ເຖົ້າ. ໂອ້ຍ ມື້ນີ້ຫາຫຍັງເດ້ໃຫ້ແມ່ເຖົ້າ ມີແຕ່ຊິສີດເບັດລອງເບິ່ງກ່ອນນີ້ແຫຼະ. ອັນໄດ້ປາສອງສາມໂຕກໍມາໃຫ້ ພໍໄດ້ແກງ. ສີດກໍຊິໄປຂໍສີດນຳນ້າບ່າວພຸ້ນແຫຼະ ເພາະນ້ອງເຮົາມັນຄ່ຳແຫຼະ. ຈັກໜ້ອຍສາວຫຼ້າໃຫຍ່ເພິ່ນກໍໄປຂາຍໂລຕີ ມື້ນີ້ບ່າວຈະໝ່ຳເຜົາເຮືອນ ເພາະວ່າມື້ວານນີ້ເຫັນດ້ອມໆມອງໆນະ ສາມສີ່ຄົນ ຢ້ານວ່າ ວານນີ້ ແມ່ນ ຕອນເຮົາມາເດິກໆນະ ຢ້ານເຄື່ອງເຮືອນຂອງຊານເສຍເລີຍ ບໍ່ມີຄົນຢູ່ ກະແຈຊ່ຳນັ້ນບໍ່ຢູ່ເຂົາເດ້ ແມ່ນ ຢ້ານເຂົາທຸບເຂົາງັດເຂົາ. ຖ້າຍັງແຂງແຮງນີ້ຮຽນຢູ່ເນາະແມ່ເຖົ້າ. ແອນນາຮຽນກໍເປັນ ໃຫ້ນ້ອງແອນນາຮຽນນັ້ນແຫຼະ. ຕູນມາຢູ່ກັບແມ່ຄັບ ໄປຊື້ຂອງຢູ່ຂອງກິນ ອັນນີ້ຍ່າງກັບໄປກັບມານີ້ ໂອ້ ລູກອີນ້ອຍ ຊ່ຳ ຕົວນ້ອຍມັນເຄີຍມານຳແມ່ມັນນະ. ໂດຍ ອີຕົວກາງນັ້ນກໍຊ່ຳໄດ້ອີ່ຫຼີ. ອໍ ກິນບາບມັນຢູ່ໃນລົດ ເອາະເຈ້ຂອງກິນຫາກະ ມ.4 ມ.4 ອີຕົວເອີຍນະ. ອໍ ອັນນີ້ມັນ ມ.7 ໂຮງຮຽນນະຢູ່ໄກບໍ່ແມ່ເຖົ້າ? ບ້ານທາດນີ້ເຂົ້າໄປ. ໂອ້ໂຫ ຫຼາຍຫຼັກເຕີບ ຫຼາຍກິໂລເຕີບ. ອັນອີນ້ອຍໆນີ້ຄື ມ.1 ຫຼື ມ.2. ໂດຍ ອັນນັ້ນກະມີໄດ້ລົດ ລົດຄັນດຽວ ເພິ່ນແມ່ໄປຫາເຄືຂາຍຕະຫຼາດ ມື້ເຊົ້າໄປຕະຫຼາດຕະດຶກ. ໂດຍ ແລ້ວກະ ໄປນຳໝູ່ຄືຢ່າເດ້. ແລ້ວຍັງຄ່ອຍເວົ້າເຮັດບາບຢູ່ຕົນເຂົາ ດີໂດດ ອີໂຕໃຫຍ່ນັ້ນພັດອອກແລ້ວໄປເຮັດການໄປນຳໝູ່. ໂດຍ. ສະໝັກໄດ້ລະ ໝູ່ພັດຢ່າເດ້ ເຮົາໄປເຮັດນຳໝູ່. ໂດຍ. ຢູ່ນຳມັນໝູ່ຢ່າແລ້ວກະ ຢ່າແລ້ວບັດນີ້ອອກອີກແລ້ວ ແລ້ວບັດນີ້ສະໝັກຕະຫຼາດ. ໂດຍ. ເຫຼືອຕົງມັນບໍ່ໄດ້ໂດດເດ້. ເອົາ ນີ້ບ່າວຈະໝ່ຳກໍຂໍຂອບບຸນຂອບຄຸນພໍ່ໆແມ່ໆ ເອັຟຊີທຸກທ່ານທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ເອັຟຊີທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດອັນໃດ ຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານ ໄປໃສມາໃສກໍຂໍໃຫ້ແຄ້ວຄາດປອດໄພ. ຮອດນີ້ຝາກຊ່ອງບ່າວຈະໝ່ຳແດ່ເດີ ຝາກເປັນກຳລັງໃຈຄອບຄົວແມ່ເຖົ້າຄຳ ບ່າວຈະໝ່ຳ ກົດຕິດຕາມ ກົດໄລ ກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກັບແມ່ເຖົ້າຄຳກໍຊິຂໍຕົວລາພໍ່ແມ່ພີ່ນ້ອງໄປກ່ອນ ເຈີກັນຄລິບໜ້າພໍ່ແມ່ພີ່ນ້ອງ. ສະບາຍດີເດີແມ່ເຖົ້າເດີ. ສະບາຍດີ. ເຮົາຊິໄປສີດເບັດໜອງນາບ່າວຫັ້ນແຫຼະ ຈະຄັນເຈົ້າບໍ່ມີຂອງກິນ ດຽວເຮົາມາໃຫ້ ພໍໄດ້ແກງກິນແມ່ເຖົ້າ ເຈົ້າຢາກເຮັດຫຍັງກໍເຮັດ. ດຽວເຮົາໄປສີດເບັດກ່ອນ. ໂດຍ ໂດຍ. ບໍ່ຫັ້ນ ຊິເມືອເວົ້າ ຊິເມືອເອົາໂຄ. ບໍ່ ແລ້ວເຮົາມາໃຫ້ດອກ. ໂດຍ ໂດຍ.